ທຸກຄົນກໍເປັນຄືຂ້ອຍຢູ່ບໍ່? ນັ່ງແຕ່ເຊົ້າຮອດສວຍກໍບໍ່ຢາກກິນເຂົ້າກິນອີ່ຫຍັງ. ຄິດວ່າຊິກິນເຂົ້າປຽກບໍ່ ຫຼືວ່າຊິກິນເຝີ ແຕ່ກໍບໍ່ຢາກອີ່ຫຍັງຈັກອັນເຮົາວ່າ. ບາດພໍແຕ່ວ່າຫິວອີ່ຫຼີອີ່ຫຼໍ ຈັ່ງຄິດຢາກແນວຊິກິນ ກໍເລີຍວ່າຍ່າງເຂົ້າໄປຊື້ຊີ້ນໝູຊະ, ຊື້ຊີ້ນໝູປຸ້ນສາມຊັ້ນນີ້ແຫຼະ ເອົາມາເຮັດອໍ. ເພາະວ່າເຫັນເພິ່ນຂາຍຜັກຊີ ໝາກແຂ້ງ ໝາກເຂືອກໍອ່ອນໆ ໝາກເຂືອເຜາະ ແລ້ວກໍມີດອກແຄຂາວ ມັກ ເຈົ້າຂອງມັກດອກແຄຂາວ ດອກແຄແດງກໍມັກຄືກັນ. ກໍເລີຍວ່າເອົາມາເຮັດອໍກິນ. ກ່ອນອື່ນກໍເອົາຜັກມາລ້າງ ລ້າງນ້ຳໜຶ່ງ ແລ້ວກໍລ້າງທີສອງ ເຮົາກໍແຊ່ນ້ຳເກືອ ຊິແຊ່ນ້ຳເກືອຄັກໆ ກໍໄປຖືກແປ້ງນົວ ປ່ອຍແປ້ງນົວລົງໄປໜ້ອຍໜຶ່ງແຫຼະ. ກໍເລີຍວ່າບໍ່ເປັນຫຍັງຊະ ເອົາເກືອມາໃສ່ອີກ ແຊ່ປະໄວ້. ຈາກນັ້ນກໍໄປຂົ້ວຊີ້ນໝູ ແລ້ວກໍມາໄລ່ອອກນ້ຳທີສອງ ນ້ຳທີສາມ ໂຕນີ້ເຮົາກໍເອົາເລີຍ. ໂຕນີ້ເຮົາຊິອໍໃສ່ໝາກແຂ້ງ ໝາກເຂືອ ໝາກເຂືອເຜາະກໍອ່ອນໆໃໝ່ໆເລີຍ. ດອກແຄກໍວ່າແຕ່ເຂົ້າຕະຫຼາດ ບາດໃດເຫັນດອກແຄຫັ້ນນະ ຊື້ມາກ່ອນໄດ໋ ບໍ່ຮູ້ວ່າຊິເຮັດຫຍັງກິນ ແຕ່ກໍຕ້ອງໄດ້ຊື້ໄວ້ກ່ອນ. ຫຼັງຈາກລ້າງໝາກແຂ້ງມາແລ້ວ ກໍປິດໝາກແຂ້ງໃສ່ຖ້ວຍນ້ອຍ ປິດເບິດທຸກໜ່ວຍ ແລ້ວເອົາຂວັນມັນອອກ ປິດແລ້ວກໍຊິເອົາໄປອໍໃສ່ຊີ້ນໝູສາມຊັ້ນທີ່ວ່າເຮົາຂົ້ວໄວ້ ແລ້ວກໍຄ້າງນ້ຳ ພໍມັນເດືອດແລ້ວ ເຮົາກໍເອົາໝາກແຂ້ງໄປໃສ່ໝໍ້. ແຕ່ວ່າສ່ວນໂຕນີ້ເຮົາມາຕຽມຜັກໄວ້ກ່ອນ ຊອຍໝາກເຂືອ. ບາດນີ້ໝາກເຂືອຂ້ອຍກໍເປັນຕາຢາກແທ້ໆ ອ່ອນໆໃໝ່ໆ ເປັນຕາຢາກກັດແກ້ມຕຳບັກຫຸ່ງກໍແຊບ. ໝາກເຂືອແບບນີ້ ໝາກເຂືອເຜາະປູກບ້ານເຮົາເອງ. ພໍວ່າເດືອດແລ້ວກໍເອົາໝາກແຂ້ງໄປໃສ່ໝໍ້ ແລ້ວກໍຕໍ່ດ້ວຍໝາກເຂືອ. ເບິ່ງນຳໜ້າເປັນຕາກິນແທ້ໆ ຕໍ່ດ້ວຍໝາກຖົ່ວ. ເຫັນຜັກຊີເຂົາຂາຍກໍຫອມໆ ແຕ່ວ່າບໍ່ແມ່ນຜັກຊີບ້ານເຮົາດອກ. ຖ້າເປັນຜັກຊີບ້ານເຮົາກໍຊິແຊບໆ ເພາະວ່າເຮົາມັກຜັກຊີບ້ານເຮົາເອງ ປູກທຳມະຊາດ. ໂຕເຫັນດຳໆຢູ່ປາຍຜັກຊີນີ້ ບໍ່ແມ່ນຫຍັງດອກ ເປັນກ້ານຜັກຊີ. ເອົາ ຫຼັງຈາກວ່າໃກ້ຊິໄດ້ກິນແລ້ວກໍເຕັ້ນໄປກ່ອນຊະ. ພໍວ່າຟົດແລ້ວກໍເອົາດອກແຄໃສ່ ຕໍ່ດ້ວຍໃບຜັກຊີ. ຈາກນັ້ນແລ້ວກໍຄົນໆໃຫ້ເຂົ້າກັນ ປະໃຫ້ເດືອດອີກໜ້ອຍໜຶ່ງ ກໍຕັກໄດ້ເລີຍ. ໂຕນີ້ລອງເອົາມາຊີມເບິ່ງ ກິນຖ້ວຍນ້ອຍໆນີ້ແຫຼະ ເພາະວ່າຕັກຫຼາຍກໍກິນບໍ່ເບິດ. ຄລິບເຮົາກໍຊິບໍ່ຍາວປານໃດເດີ ສ່ຳນີ້ແຫຼະ. ຂອບໃຈທຸກຄົນທີ່ເບິ່ງຄລິບເຮົາຈົນຈົບ. ຂອບໃຈຫຼາຍໆເດີຈ້າ.